ເພິ່ນວ່າບຸນບຸນນີ້ບໍ່ທຳເອົາ ມັນບໍ່ແມ່ນແສນຊິນົບສິບນິ້ວ ບຸນນັ້ນກະບໍ່ແລ່ນມາ. ໄດ້ມາຮອດມາເຖິງແລ້ວ ວັດມະຫາໂຊກເນາະທຸກຄົນ. ຄົນອື່ນເພິ່ນອາດຊິເຄີຍໄປເຄີຍມາແລ້ວ ແຕ່ສ່ວນຕົວເຮົານີ້ບໍ່ເຄີຍມາຈັກເທື່ອ. ເທື່ອນີ້ກະເປັນເທື່ອແລກທີ່ເຮົາໄດ້ມານຳເຂົາ. ຍ່າງເຂົ້າມາໃນວັດ ນ້ອງສາວຢາກໄດ້ກະເປົາ ກະເລີຍຍ່າງໄປເບິ່ງກະເປົາກ່ອນ. ເສັດແລ້ວເຮົາກະມາບູຊາເຄື່ອງໄຫວ້ສັກກາລະເນາະ. ເຄື່ອງໄຫວ້ສັກກາລະນີ້ກະບູຊາເປັນເງິນກີບຕົກຢູ່ 50,000 ກີບ, ຖ້າເປັນເງິນບາດກະບໍ່ຮອດ 100 ບາດເນາະທຸກຄົນ. ພໍໄດ້ຂອງບູຊົມບູຊາແລ້ວ ເຮົາກະຍ່າງລົງໄປກາບໄຫວ້ຈຸດແລກເລີຍ. ສະຖານທີ່ຂອງເພິ່ນກະຄືຈັດໄດ້ສວຍງາມແຮງ ເປັນສະໄຕຍີ່ປຸ່ນຫັ້ນນະທຸກຄົນ. ໃຜທີ່ຜ່ານໄປຜ່ານມາຢ່າລືມແວະມາກາບໄຫວ້ກັນເດີ້. ມື້ນີ້ເຮົາໄປຕົງກັບມື້ວັນພະເນາະທຸກຄົນ, ຄົນກະຫຼາຍຢູ່ ແຕ່ວ່າເຮົາບໍ່ໄດ້ອັດຄລິບມາຕອນທີ່ຢູ່ຄົນຫຼາຍໆເນາະ ເພາະວ່າເຮົາບໍ່ກ້າອັດຄລິບເພິ່ນ ຢ້ານເພິ່ນເວົ້າໃຫ້. ກ່ອນທີ່ເຮົາໄປຮອດຈຸດຂອງພະຍານາກ ເຮົາກະມາຂ້າມສະພານນ້ອຍໆອັນນີ້ກ່ອນເນາະທຸກຄົນ. ມາຮອດແລ້ວເຮົາກະຈະເຫັນພະຍານາກຢູ່ສອງອົງ, ບອກເລີຍວ່າສວຍສົດງົດງາມແຮງເນາະທຸກຄົນ, ອົງຍາວໆ. ພໍມາຮອດຈຸດແລ້ວກະບອກໄດ້ເລີຍວ່າຂົນຄີງລຸກເລີຍຫັ້ນນະທຸກຄົນ. ຮູ້ໄດ້ເລີຍວ່າສະຖານທີ່ແຫ່ງນີ້ສັກສິດຂະໜາດ, ຫຼາຍຄົນກະມາຂໍພອນແລ້ວກະໄດ້ສົມຄວາມມຸ່ງມາດປາດຖະໜາ. ຫຼາຍຄົນກະເພິ່ງຈະເຄີຍມາຂໍ, ຢ່າງເຊັ່ນຕົວເຮົາເອງກະເທື່ອນີ້ກະເປັນເທື່ອແລກທີ່ເຮົາໄດ້ມາເນາະທຸກຄົນ. ອົງພະຍານາກນີ້ຊ່າງເພິ່ນເຮັດໄດ້ສວຍງາມຂະໜາດເນາະ. ໃຜຜ່ານໄປຜ່ານມາຢ່າລືມແວະມາສັກກາລະບູຊາກັນເດີ້ທຸກຄົນ. ສະຖານທີ່ແຫ່ງນີ້ເພິ່ນເອີ້ນວ່າວັດມະຫາໂຊກເນາະທຸກຄົນ. ບໍ່ຮູ້ວ່າເວົ້າຊື່ຜິດຫຼືບໍ່ ກະຕ້ອງຂໍໂທດຂໍອະໄພເດີ້. ຕອນເຮົາມາຈະເປັນຊ່ວງປະມານ 11 ໂມງ, ແດດຄ່ອນຂ້າງຈະຮ້ອນໜ້ອຍໜຶ່ງເນາະທຸກຄົນ, ບໍ່ແມ່ນຮ້ອນໜ້ອຍໜຶ່ງແລ້ວແຫຼະ. ຊ່ວງນີ້ທາງ ສປປ ລາວ ຂອງເຮົາກະບອກໄດ້ເລີຍວ່າແດດຮ້ອນຂະໜາດ. ອັນນີ້ຈະມາຮອດອົງທ້າວເວດສຸວັນແລ້ວເນາະທຸກຄົນ. ທ້າວເວດສຸວັນນີ້ກະຄືມັກສີແດງ ແລ້ວກະພະສີວະລີເນາະທຸກຄົນ, ພະສັງກະຈາຍ. ມີພະໃຫ້ກາບໄຫວ້ຢູ່ຫຼາຍຈຸດຢູ່ເນາະທຸກຄົນ, ແຕ່ວ່າບາງຈຸດເຮົາກະເອີ້ນຊື່ເພິ່ນບໍ່ຖືກເນາະ ເພາະວ່າເຮົາບໍ່ໄດ້ອ່ານປ້າຍຫັ້ນນາ. ທີ່ຜ່ານມາກະຄືບໍ່ເຄີຍມາຈັກເທື່ອ, ເຫັນແຕ່ໃນໂລກໂຊຊຽວ. ທີ່ຈິງແລ້ວສະຖານທີ່ແຫ່ງນີ້ກະບໍ່ໄດ້ໄກຈາກບ້ານເຮົາປານໃດ, ເທື່ອນີ້ກະເປັນເທື່ອແລກທີ່ໄດ້ມາ.